ນາດາກໍຮັບໄດ້, ໂລກກໍຮັບໄດ້ ປະເທດລາວນີ້ ຖ້າເປັນປະຊາທິປະໄຕ. ຜູ້ໃດກໍຢາກຊ່ອຍ. ສະແດງວ່າຄົນລາວເຮົາຍັງມີດີຫຼາຍໃດ໋. ເຖິງວ່າມີຄອມມິວນິດອັນນີ້, ຖ້າຄອມມິວນິດອັນນີ້ຕົກໄປ, ຄົນລາວກໍໂດ່ງດັງຂຶ້ນມາ, ເຂັ້ມແຂງຂຶ້ນມາໄດ້ເດ້. ນີ້ແຫຼະ ໃຫ້ພວກເຮົາເຂົ້າໃຈ. ຂ້າພະເຈົ້າຮູ້ຈັກໝູ່ຂອງຂ້າພະເຈົ້າກັບຄືນໄປຢູ່ຂະເໝນດຽວນີ້ນະ, ກັບຄືນໄປຈາກການາດານີ້, ເຂົາກໍບອກວ່າຫວຽດນາມນັ້ນເປັນສັດຕູເລິກໆຂອງເຂົາຄືກັນ. ເຂົາຕ້ອງໄປລວມກັນເພື່ອປົກປ້ອງ. ເຫັນບໍ່ລະ? ອັນນີ້ແຫຼະ ອັນສ່ວນທີ່ວ່າເລື່ອງບາລອງຈອງແຈງທີ່ຮຸນເຊນມັນເຮັດຂຶ້ນມານີ້ ເພາະວ່າມັນຂາດເງິນ, ມັນຫິວເງິນ. ເຂົາເຈົ້າປະກາດຈັບຢາເສບຕິດ, ເຂົາເຈົ້າປະກາດຈັບຄໍເຊັນເຕີ, ເຂົາເຈົ້າປິດຊາຍແດນ, ມັນບໍ່ໄດ້, ມັນກໍເລີຍຫາເລື່ອງ. ເຫັນບໍ່ລະ? ມັນສ້າງຄວາມສົນໃຈ, ມັນຢາກໃຫ້ໂລກສົນໃຈມັນ, ຂະເໝນນັ້ນນະ. ແຕ່ຜູ້ໃດກໍບໍ່ຢາກມາ, ເພາະເຂົາເບື່ອໜ່າຍການຄໍຣັບຊັນ. ເຂົາເບື່ອໜ່າຍ. ທຳມະດາໂລກນີ້ ການາດາ, ຝຣັ່ງເສດ ໃຫ້ປະເທດຂະເໝນເປັນປະຊາທິປະໄຕແລ້ວເທື່ອໜຶ່ງ. ທຸ່ມເງິນໄປເລືອກຕັ້ງເທົ່າໃດແລ້ວ? ສະບາຍດີລັດດາວັນ. ຂອບໃຈເດີທີ່ເຂົ້າມາເດີ. ເຂົາໄປເລືອກຕັ້ງເທົ່າໃດ? ເຂົາທຸ່ມເງິນ, ການາດາທຸ່ມເງິນເທົ່າໃດ? ມາດາມ ລຸຍສ໌ ອາບູ ຫົວໜ້າສານໂລກ ໄປປະຈຳການຢູ່ສານໂລກ Tribunal de La Haye ຕັດສິນຄະດີຂະເໝນ, ເອົາຂະເໝນແດງຂຶ້ນສານ, ເອົາຕາໝອກຂຶ້ນສານ, ເອົາຕວນສະເລງ, ຄຸກຕວນຫົວໜ້າຕວນສະເລງຂຶ້ນສານ. ລາວເຮົານີ້ ຄົນກໍ່ອາຊະຍາກຳຍັງລອຍນວນ, ຍັງເຮັດໜ້າເມີຍສະຫງ່າຜ່າເຜີຍ. ຖ້າຄົນລາວເຮົາບໍ່ສາມັກຄີກັນນະ, ໄປຢູ່ໃສກໍບໍ່ຈະເລີນ. ຄວາມເກົ່າ, ຄວາມຫຼັງ, ຄວາມຄຽດ, ຄວາມແຄ້ນຕ້ອງປ່ອຍອອກໄປ, ຕ້ອງວາງອອກ, ຕ້ອງເສຍສະຫຼະເພື່ອຊາດ, ເພື່ອແຜ່ນດິນ, ເພື່ອລູກຫຼານ, ເພື່ອອະນາຄົດ. ເຖິງແມ່ນຂ້າພະເຈົ້າຊິບໍ່ເມືອຢູ່ລາວນະ ເນາະ, ສົມມຸດວ່າເມືອງລາວເປັນປະຊາທິປະໄຕ, ຖາມວ່າລຸງສຸນທະລາຊິເມືອຢູ່ເມືອງລາວບໍ່? ທາງຄິດຮອດນີ້ຄິດຮອດເຕັມທີ່, ແຕ່ໃນໄລຍະຂ້າມຜ່ານນີ້ອາດຈະບໍ່ຢູ່ໄດ໋. ເປັນຫຍັງ? ເພາະຍັງບໍ່ປອດໄພ, ຍັງບໍ່ທັນສະອາດ. ຕ້ອງແກ້ໄຂເບິດຢ່າງໜ້ອຍ 2 ປີ 3 ປີ ມັນຈັ່ງຊິໄປຢູ່ໄດ້. ເພາະໂຈນມັນຍັງຢູ່, ຍັງຮົກຍັງເຮື້ອຢູ່, ຕ້ອງປັດກວາດ. ດັ່ງນັ້ນ ຄົນລາວໃນປະເທດຍັງມີຄົນດີເຍອະຫຼາຍ, ແຕ່ວ່າເຮັດຫຍັງບໍ່ໄດ້ ຄັນບໍ່ຮ່ວມມືກັບລາວນອກ. ຕ້ອງຮ່ວມມືກັບຄົນລາວນອກ, ຕ້ອງຮ່ວມມືກັບຄົນລາວທັງໂລກ, ສ້າງຊາດສ້າງແຜ່ນດິນໃຫ້ຈະເລີນນຳເຂົາ. ລູກຫຼານຂອງເຮົາຢູ່ນີ້ເປັນເພັດເປັນພອຍແລ້ວ. ຂ້າພະເຈົ້າກໍເວົ້າມາຫຼາຍທີ, ຄັນເມົາເວົ້າມາພັດວ່າຊິສະແດງ. ມັນບໍ່ໄດ້ສະແດງໃດ໋ພີ່ນ້ອງ, ມັນເລື່ອງຈິງ, ເຮົາຕ້ອງມາແບ່ງປັນກັນໃຫ້ຮູ້ຈັກ. ບາງຄົນບໍ່ຮູ້ຈັກ, ມັນບໍ່ແມ່ນວ່າ ເຈົ້າໄປຕ່າງປະເທດແລ້ວເປັນກຳມະກອນຮອດມື້ຕາຍ, ບໍ່ແມ່ນໃດ໋. ດັ່ງນັ້ນພີ່ນ້ອງ, ໃນເມື່ອສອງອົງຊາຍນີ້ອອກເຄື່ອນໄຫວແລ້ວ, ເຮົາຄົນລາວນີ້ກໍຕ້ອງຊ່ອຍເພິ່ນ, ຊ່ອຍເຫຼນຊ່ອຍຫຼານພະເຈົ້າຟ້າງຸ່ມ ໃຫ້ກັບຄືນສູ່ແຜ່ນດິນເກີດ. ອັນນີ້ເປັນຄວາມພາກພູມໃຈຂອງພວກເຮົາໄດ໋ ແມ່ນບໍ່? ລູກຫຼານໃນປະເທດເຂົາໄດ້ຍິນແລ້ວ ເຂົານ້ຳຕາຕົກ. ເຂົາແຊັດມາຫຼັງບ້ານໃຫ້ຂ້າພະເຈົ້ານີ້ນະ ບອກວ່າ ພໍ່ລຸງເອີຍ, ນາຍເຈັກ ນາຍຈີນ ມາກະກົດຂີ່ຂົ່ມເຫງ, ນາຍລາວກະຢຽບຢ່ຳທຳລາຍ, ດູຖູກຢຽດຫຍາມເຮົາເປັນປະຊາຊົນ. ຢາກໃຫ້ພະອົງກັບມາເດ້, ຢາກເຫັນເດ້, ຄວາມສະຫງ່າງາມ, ຄວາມອີ່ດູຕົນຊາດປະຊາຊົນນັ້ນນະ. ພະອົງຄືຊິບໍ່ຂົ່ມເຫງປະຊາຊົນດອກ. ເຂົາເວົ້າຈັ່ງຊັ້ນໃດ໋. ເບິ່ງໜ້າຕາພະອົງກໍຄືວ່າບໍ່ເປັນຄົນໂຫດຮ້າຍ, ຄືວ່າເປັນຄົນສະຫງົບສະຫງ່ຽມ. ແຕ່ວ່າແນ່ນອນເກັບກົດ, ເພາະວ່າມາຢູ່ໃນຕ່າງປະເທດ, ແນ່ນອນກັງວົນໃຈ. ມັນເປັນເລື່ອງປົກກະຕິ, ແຕ່ເຮົາຕ້ອງໃຫ້ກຳລັງໃຈເດ້. ເຮົາຕ້ອງລວມໂຕກັນໄດ໋ ຄົນລາວເຮົາໄດ໋. ເຮັດຫຍັງກໍເກີດຄັນລວມໂຕກັນພີ່ນ້ອງ. ຂ້າພະເຈົ້າເວົ້າເພັດພອຍຂອງລູກລາວຫຼານລາວນອກນີ້ແມ່ນຫຍັງເນາະ ທ່ານເຄຊີ? ລູກຫຼານລາວຢູ່ນອກນີ້ ຄັນຊິເວົ້າແລ້ວ ເຂົາຮຽນວິຊານຳຍັກກຸມພັນ. ພວກຜິວຂາວນີ້ ຂ້າພະເຈົ້າຈະຮ້ອງຍັກກຸມພັນເດີ້. ຍັກກຸມພັນໃຈດີ ເປີດໂອກາດໃຫ້ລູກຫຼານຂອງພວກເຮົາມາຮຽນຖ່າຍທອດວິຊາ ໄດ້ຄວາມຮູ້ ມື້ໜຶ່ງຈະເປັນປະໂຫຍດແກ່ແຜ່ນດິນລາວ. ຖາມເບິ່ງ ຂ້າພະເຈົ້າສັງເກດເບິ່ງໃດ໋. ເດີ້ຈອນ ຟັງເດີ້. ໃນຄອບຄົວໜຶ່ງ ຂ້າພະເຈົ້າມີລູກສາມຄົນ, ຜູ້ອື່ນກໍຊິມີລູກສີ່ຄົນ ຫ້າຄົນ, ຢ່າງໜ້ອຍມັນຕ້ອງມີຄົນໜຶ່ງໄດ້ ທີ່ເກັ່ງສຸດຍອດນະ ມີຄົນໜຶ່ງ. ແຕ່ຂ້າພະເຈົ້ານີ້ມີສາມເກັ່ງສຸດຍອດ, ມີສາມຄົນເກັ່ງສຸດຍອດເບິດສາມ. ນີ້ ໄດ້ເບິດສາມ, ເປັນເພັດເປັນພອຍເປັນຄຳເບິດສາມ. ສີ່ອີກ ຫ້າອີກ ໄດ້ລູກເຂີຍເພີ່ມ. ມັນເປັນຄຳ ເປັນເພັດເປັນຄຳເຮົາໃນຕ່າງປະເທດ. ຖ້າຄົນເຫຼົ່ານີ້ຊ່ອຍປະເທດລາວນະ ພຽງແຕ່ຄອບຄົວດຽວເດ້ ແລະ ຂ້າພະເຈົ້າເຫັນຄອບຄົວລາວໃນຕ່າງແດນນີ້ນະ, ຂ້າພະເຈົ້າລົມກັບຄອບຄົວໜຶ່ງມື້ຄືນນີ້, ລູກສາວກໍປະລິນຍາເອກ ປະລິນຍາໂທ ລະດັບສູງຂອງການຄົ້ນຄວ້າ, ລະດັບສູງຂອງສາດສະດາ. ໄປກິນລ້ຽງມື້ຄືນນີ້ນະ, ລູກຊາຍກໍຈົບລະດັບສູງ, ລູກສາວສອງຄົນ, ລູກຊາຍຄົນໜຶ່ງ, ໄດ້ສາມຄົນຄືຂ້າພະເຈົ້ານີ້ ໄດ້ເບິດສາມ. ມັນເປັນເພັດເປັນພອຍແລ້ວ. ຂ້າພະເຈົ້າວ່າ ອ້າຍເອີຍ, ເຈົ້າກໍມີເພັດມີພອຍໃນໂຕເຈົ້າແລ້ວເດ້. ອັນນີ້ແລ້ວ ມີຕຳລາໃນໂຕເຈົ້າ ໃນຄອບຄົວເຈົ້າເລີຍເດ້, ກຽດສັກສີເຈົ້າເລີຍເດ້. ລວມໃຈກັນຕໍ່ສູ້ເອົາບ້ານເອົາເມືອງເຮົາ. ຢ່າຊິໃຫ້ລູກຫຼານລາວເຮົາມາຕົກເຫ່ຍຢູ່ໃນຕ່າງປະເທດ, ໃຫ້ເປັນເພັດເປັນພອຍຢູ່ນີ້ກໍຕາມ, ມີປະໂຫຍດຕໍ່ປະເທດລາວ. ການຊ່ອຍປະເທດລາວຄູ່ມື້ນີ້ ບໍ່ຈຳເປັນວ່າໃຫ້ເຂົາເມືອຢູ່ລາວໃດ໋, ບໍ່ໃດ໋. ບໍ່ຈຳເປັນໃດ໋, ຂ້າພະເຈົ້າລົມກັບອ້າຍຄົນນັ້ນນະ, ບໍ່ໄດ້ຈຳເປັນໃດ໋ ຂ້າພະເຈົ້າວ່າ. ເຂົາຊິຢູ່ນີ້ ເຂົາກໍຊ່ອຍປະເທດລາວໄດ້ສະບາຍໃດ໋. ເຈົ້າເບິ່ງແມ, ເຂົາເຮັດວຽກຢູ່ການາດາ, ແຕ່ບໍລິສັດເຂົາຢູ່ອາເມລິກາພຸ້ນ, ບໍລິສັດເຂົາຢູ່ຍີ່ປຸ່ນພຸ້ນ, ບໍລິສັດເຂົາຢູ່ອິນເດຍພຸ້ນ, ບໍລິສັດເຂົາຢູ່ອົດສະຕຣາລີພຸ້ນ, ເຂົາເຮັດວຽກຢູ່ການາດາໃດ໋ພີ່ນ້ອງ. ແມ່ນບໍ່ສະຫາຍຄຳ? ສະບາຍດີປະຢູນ. ເຂົາບໍ່ໄດ້ໄປເຮັດວຽກຢູ່ລາວໃດ໋, ເຂົາບໍ່ໄດ້ໄປເຮັດວຽກຢູ່ປະເທດນັ້ນໃດ໋, ເຂົາເຮັດວຽກຢູ່ໃສກໍໄດ້. ເຫັນບໍ່ລະ? ດັ່ງນັ້ນ ຄົນລາວທີ່ມີຄວາມຮູ້, ຄົນລາວທີ່ປະສົບຜົນສຳເລັດໃນຕ່າງປະເທດນີ້ ເປັນເພັດເປັນພອຍຂອງຄົນລາວ, ເປັນກຽດຂອງປະເທດລາວ. ແຕ່ຄູ່ມື້ນີ້ມັນບໍ່ມີກຽດຍ້ອນຫຍັງ? ເພາະລັດຖະບານໂຈນ, ລັດຖະບານຜະເດັດການ. ເຂົາບໍ່ຢາກກັບ, ເຂົາຢາກຊ່ອຍ. ພວກຢາກຊ່ອຍກໍມີແຕ່ຢາກຫາປະໂຫຍດເລັກໆນ້ອຍໆ, ຂ້າພະເຈົ້າເວົ້າເດີ້. ຢາກໄປປຸກໂຮງຮຽນ, ຢາກໄປສ້າງຂົວ, ຢາກໄປສ້າງທາງ, ຢາກໄປຫຼິ້ນສາວນ້ອຍ, ຢາກຫາໂອກາດ, ຢາກໄປທ່ອງທ່ຽວ, ຢາກໄປພັກຜ່ອນ, ເບິດເທົ່ານັ້ນ. ອັນນັ້ນບໍ່ແມ່ນທາງອອກ, ບໍ່ແມ່ນທາງອອກພີ່ນ້ອງ, ເປັນທາງສວຍໂອກາດຊື່ໆ. ຄັນທາງອອກແລ້ວຈະຕ້ອງໄດ້ໃຈຄົນເບິດທຸກຄົນ, ໃຫ້ເບິດທຸກຄົນຍອມຊ່ວຍ. ຖາມວ່າລູກຫຼານລາວທີ່ເຂົາຕົກຢູ່ໃນຕ່າງປະເທດນີ້ ເຮັດວຽກຜ່ານອອນລາຍແລ້ວ, ເຂົາສົ່ງວຽກກັບອອນລາຍເບິດ, ທຸກສິ່ງທຸກຢ່າງສ້າງອອນລາຍເບິດຄູ່ມື້ນີ້, ຄຸມວຽກກໍຜ່ານອອນລາຍ. ຍາມຄົນຂີ້ລັກຊິເຂົ້າບ້ານກໍເບິ່ງໃນກ້ອງ. ຂ້າພະເຈົ້າພຸ້ນ ຢູ່ທະເລພຸ້ນ, ແຕ່ເບິ່ງກ້ອງຢູ່ບ້ານຂ້າພະເຈົ້າ, ມີໃຜມາ, ມີໃຜເປີດປະຕູ, ມີໃຜເຂົ້າບ້ານ, ເຫັນເບິດ. ພຸ້ນ ເບິ່ງຢູ່ເມືອງຝຣັ່ງພຸ້ນກໍໄດ້, ເບິ່ງຢູ່ອົດສະຕຣາລີພຸ້ນກໍໄດ້, ເບິ່ງຜ່ານມາການາດາ. ໂລກນີ້ມັນໄມ່ມີພົມແດນແລ້ວນາ. ແມ່ນບໍ່ລະ ອາມິໂກ? ແນວນັ້ນເຮົາຊິໄປກີດກັນກັນເຮັດຫຍັງລະ? ເຮົາຊິໄປຄຶດແຄບເຮັດຫຍັງລະ? ໂລກນີ້ມັນກວ້າງແລ້ວ, ໂລກນີ້ມັນຈະເລີນແລ້ວ. ເປັນຫຍັງເຮົາບໍ່ຈະເລີນຕາມເຂົາ? ເປັນຫຍັງເຮົາບໍ່ເຂົ້າໃຈຕາມເຂົາ? ເປັນຫຍັງເຮົາຄິດແບບເກົ່າໆ? ດັ່ງນັ້ນຂ້າພະເຈົ້າບອກວ່າ ຢ່າຟ້າວນ້ອຍໃຈ, ຢ່າຟ້າວໝົດຫວັງ. ໂລກໄຮ້ພົມແດນ, ໄຮ້ພົມແດນທາງແນວຄວາມຄິດແລ້ວ, ແຕ່ພວກໄດໂນເສົາເຕົ່າລ້ານປີ ຍັງຢາກກົດດັນໄວ້, ຍັງຢາກປິດບັງໄວ້ວ່າຕົວເອງນີ້ເປັນເທວະດາ. ທ້າວທອງລຸນກັບທ້າວສອນໄຊຄິດວ່າຕົວເອງເປັນເທວະດາ. ທຸຍ ມັນບໍ່ທຽບຂີ້ເລັບຂອງເຂົາ, ແຕ່ຍັງອວດອ້າງວ່າຕົວເອງເກັ່ງ, ຍັງອວດອ້າງວ່າຕົວເອງສະຫຼາດສ່ອງໃສ, ກົດທັບປະເທດໄວ້, ກົດດັນປະເທດໄວ້. ເນັດກໍບໍ່ຍາກແລ້ວດຽວນີ້, ໄປທາງໃດກໍມີເນັດເບິດທົ່ວໂລກນີ້ນະ. ລຸງໄປນີ້ມີເນັດເບິດ, ຕິດໂຕໄປເບິດ, ບໍ່ມີວ່າບ່ອນໃດບໍ່ມີເນັດ. ຄັນຊິບໍ່ມີກໍຄືຊິແມ່ນຢູ່ປະເທດລາວບໍ່ມີ. ປະເທດລາວບາງບ່ອນບໍ່ມີ, ໃນພູໃນຜາບໍ່ມີ, ເພາະວ່າມັນບໍ່ມີເງິນຂະຫຍາຍຕາໜ່າງໄປ. ແຕ່ສ່ວນປະເທດອື່ນເຂົາ, ຂະໜາດຢູ່ກາງທະເລພຸ້ນກໍຍັງໄດ້ເສີຍ, ເພາະວ່າດາວທຽມພຸ້ນມາສົ່ງໃຫ້. ເຂົາບໍ່ຕ້ອງເປັນມີຫຼັກແລ້ວ, ມີດາວທຽມສົ່ງໃຫ້. ເຄືອຂ່າຍຂອງອິນເຕີເນັດຢູ່ດາວທຽມພຸ້ນ, ສະຕາລິງພຸ້ນ. ເຫັນບໍ່ລະ? ອັນນີ້ແຫຼະ ຢ່າຟ້າວໝົດຫວັງ. ນັ້ນຈະສ້າງຄວາມຫວັງ, ສ້າງຄວາມຫວັງກໍຄືສະໜັບສະໜູນ. ພວກມັນບໍ່ຈະເລີນ, ເຮົາກໍເອົາອອກໄປໄດ້ ມາ. ກຳລັງຂອງປະຊາຊົນມັນຫຼາຍແລ້ວດຽວນີ້ນະ. ກຳລັງຂອງໂລກມັນຫຼາຍແລ້ວ, ມັນບໍ່ມີພົມແດນແລ້ວ. ທອງລຸນກໍຫາຍໃຈລວມໂລກ. ເຮົາຕັດທໍ່ນ້ຳລ້ຽງມັນນະ, ບັກທອງລຸນຕາຍ. ຖອດທໍ່ຊື່ໆຕາຍແລ້ວ ບັກທອງລຸນນັ້ນນະ. ຫັນໃຈງາບໆຢູ່ດຽວນີ້, ມັນຫັນໃຈປາແລ້ວ ລູກເອີຍຫຼານເອີຍ. ບັກທອງລຸນ ບັກສອນໄຊນັ້ນນະ, ມັນຫັນໃຈປາແລ້ວ. ມີແຕ່ວ່າພວກເຈົ້າຊິໃຊ້ອຳນາດບໍ່? ອຳນາດຂອງພວກເຈົ້າຄືຫຍັງ? ຄືຄວາມຈິງ, ຄືກ້າເຮັດ ກ້າທຳ ກ້າຮ່ວມມື, ກ້າສະໜັບສະໜູນ. ຖ້າພວກເຈົ້າສະໜັບສະໜູນອົງຊາຍ, ເປັນຫຍັງທ້າວສູນທະລາ ເຈົ້າຈັ່ງຊິຄືມັກລາຊະວົງແທ້? ຂ້າພະເຈົ້າກໍບໍ່ໄດ້ວ່າມັກແບບຈະລົ້ມຊິຕາຍໄດ໋, ບໍ່ໄດ້ແມ່ນເດ້. ແຕ່ວ່າມັນບໍ່ມີທາງເລືອກ. ຄົນລາວເຮົານີ້ມັນບໍ່ເປັນຜູ້ນຳໄດ້. ທາງຈິດວິນຍານເປັນບໍ່ໄດ້. ເພາະວ່າລາວເຮົາບໍ່ໃຫ້ກຽດກັນ. ຜູ້ໃດຊິເປັນ, ຜູ້ໃດຊິມີຄວາມຮູ້ປານໃດກໍຕາມ, ມັນສັກຂາກັນລົງເບິດ. ມັນບໍ່ຍໍມືນົບເດ້. ຄົນລາວຖາມເດີ, ມັນຍໍມືນົບກັນນີ້ແຂງເດ້. ຄົນໄທເຂົາຍັງຍໍມືນົບກັນ. ສະຫວັດດີຄັບ, ສະຫວັດດີຄ່າ. ຄົນໄທນີ້. ຄົນລາວນີ້ຍໍມືນົບ. ລາວນົບກັນເດີ, ເບິ່ງເດີນີ້. ມັນບໍ່ມີແຮງຮອດຊິງັບມືເຂົາເດ້. ແບບນີ້ແຫຼະ ມັນນົບກັນ. ລາງເທື່ອເຮົາບໍ່ຍັງຍົກມືບໍ່ຂຶ້ນຊ້ຳ. ຕ້ອງຮຽນກັນໃໝ່ພີ່ນ້ອງ. ຕ້ອງປະຕິບັດກັນໃໝ່, ຕ້ອງປ່ຽນນິໄສກັນໃໝ່ເບິດພີ່ນ້ອງ, ທົ່ວໂລກນີ້ນະ. ນີ້ແຫຼະ. ດັ່ງນັ້ນ ໂລກນີ້ເຂົາກຳລັງນຳພາເຮົາໄປໃສ? ໂລກນີ້ເຂົາລວມໂຕກັນ. ເຈົ້າຊິຊັງອາເມລິກາປານໃດ? ຢູໂຣບຊິບໍ່ມັກອາເມລິກາປານໃດ? ຝຣັ່ງເສດຊິບໍ່ມັກອາເມລິກາປານໃດ? ໂດນັລ ທຣຳ ໄປແລ້ວກໍຍິນຍອມ. ໃນຕາເວັນອອກກາງ ໂດນັລ ທຣຳ ໄປແລ້ວກໍຍິນຍອມ. ບໍ່ມັກບຸກຄົນ, ແຕ່ວ່າອາເມລິກາມີອຳນາດ. ຜູ້ໃດຊິໂຈມຕີປານໃດກໍໂຈມຕີເຖາະ. ຖ້າບໍ່ມີອາເມລິກາກໍຢູ່ບໍ່ໄດ້ຢູໂຣບນັ້ນ. ແມ່ນຫຼືບໍ່ແມ່ນ? ອາເມລິກາ ແລະ ຄານາດາ ໄມ່ມີກະສັດ ທຳໄມມີປະຊາຊົນຄັບ? ເຈົ້າບໍ່ຮູ້ຈັກປະຢູນ. ເຈົ້າບໍ່ຮູ້ຈັກ. ຄານາດາເຂົາມີຄວີນເອລິຊາເບັດ, ເຂົາມີສັນຍະລັກເອລິຊາເບັດ. ທຸກປີເອລິຊາເບັດມາຢ້ຽມຢາມຄານາດາ. ປະເທດຄານາດາເປັນປະເທດໂຣໂຢເດີພີ່ນ້ອງ. ມີຕົວແທນຂອງພະອົງຢູ່ທຸກລັດ. ມີກາເວີເນີ. ເຫັນບໍ່ລະ? ມີກາເວີເນີທຸກລັດ. ເປັນຫຍັງເຂົາຈັ່ງມີ? ເພື່ອຄວາມສະຫງົບ, ເພື່ອຄວາມເປັນລະບຽບຮຽບຮ້ອຍ. ເຫັນບໍ່? ເພື່ອຄວາມເປັນກ້ອນເປັນໜ່ວຍ. ກາເວີເນີຂອງເຂົານັ້ນ ເຂົານັບຖືເດ້. ເຂົານັບຖືແທນເອລິຊາເບັດ. ມີຄົນບໍ່ມັກບໍ່? ມີ. ວ່າສິ້ນເປືອງງົບປະມານ. ແຕ່ວ່າເຂົາມີໄວ້ເພື່ອຄວາມສະຫງົບ, ເຂົາມີໄວ້ເພື່ອກຽດສັກສີ. ອາເມລິກາເຈົ້າວ່າບໍ່ມີຫວາ? ອາເມລິກາເຂົາກໍມີຄືກັນ. ຊົນຊັ້ນນຳຫັ້ນ ເຂົາເປັນເຈົ້າຊີວິດເບິດລະ ຄົນຊັ້ນນຳນະ. ອີຕາທຳນີ້ກໍເຈົ້າຊີວິດເດ້ນີ້ນະ. ເຈົ້າເບິ່ງແມ,